ຂໍອວຍພອນໄຊໃຫ້ມາຍັງທ່ານ ກຳພອນ ການໄຊຍະວົງ ນາມປະທານ ອພຕ ເມືອງວຽງທອງ ຈົ່ງມີສຸຂະພາບເຂັ້ມແຂງ, ຈົ່ງໃຫ້ເປັນຮົ່ມໂພຮົ່ມໄຊ ເພື່ອອອກຕົນຍາດໂຍມໄດ້ເພິ່ງພາອາໄສ. ກໍສະແດງຄວາມຂອບອົກຂອບໃຈມາຍັງການນຳພາກລັດຂັ້ນເທິງ ຈົ່ງມີສຸຂະພາບເຂັ້ມແຂງ ກ້າວຫັນມາເດີນ ຂໍຂອບໃຈ. ອ້າວ ສາທຸ. ອັນເດີນພາບລົງສູ່ເມື່ອກີ້ນີ້ແມ່ນນາຍບ້ານບ້ານຄຳຕ້າວເນາະ. ຖືວ່າການກໍ່ສ້າງນັ້ນ ມັນກະບໍ່ໄດ້ເສຍງົບປະມານຫຼາຍ ເພາະວ່າອອກແຮງງານພະສົງແດ່ ອອກຕົນຍາດໂຍມບ້ານຄຳຕ້າວແດ່ ບ້ານນາໂທແດ່ ບ້ານຫ້ວຍພາກແດ່ເນາະ. ສາມກຸ່ມນີ້ຖືວ່າເປັນອອກແຮງງານລວມສາມັກຄີກັນ ແນວໃດຊິເຮັດບໍ່ເປັນ ກະຈ້າງຊ່າງ ຖ້າແນວໃດເຮັດເປັນແລ້ວກະເຮັດເອົາເອງເນາະ. ດັ່ງຊັ້ນແຮງງານກະບໍ່ໄດ້ຈ່າຍຫຼາຍ ແຕ່ວ່າການກໍ່ສ້າງເຮົາສອງຢ່າງນີ້ກະບໍ່ຮອດຕື້ເນາະ ທີ່ 700 ປາຍ. ເປັນຈັ່ງຊັ້ນ ອັນນີ້ຖືວ່າເປັນໄດ້ເບິ່ງນ້ຳຈິດນ້ຳໃຈ ຄວາມແຮງສາມັກຄີ ຈາກອອກຕົນຍາດໂຍມເນາະ ເປັນອັນໜຶ່ງອັນດຽວ ຄືຍາທ່ານໃຫຍ່ກັບນ້ອງຄືນີ້ແຫຼະ ໃຫ້ເຮົາສາມັກຄີກັນແລ້ວແມ່ນຫຍັງກະງ່າຍ ແມ່ນຫຍັງກະສຳເລັດເນາະ. ເອົາ ດັ່ງຊັ້ນກະບໍ່ຫຼາຍ ຂໍເຊີນຈະເລີນພວກເຮົາຕົນຍາດໂຍມ ຕຽມຖວາຍສາລາໂຮງທຳເລີຍເນາະ. ຕັກບາດກະພໍດີແລ້ວ. ຄືວ່າຈຳນວນເງິນທີ່ເຮົາໄດ້ຈ່າຍມີ ໜຶ່ງ ເງິນໂດລາ 5 ໂດລາ ສອງ ເງິນບາດ ຍັງເຫຼືອ 8,150 ບາດ ສາມ ເງິນດົງ 22,000 ດົງ ສີ່ ເງິນກີບຂາວ 4 ກີບ. ໃນບ້ານຄອນເຕົ້າ. ໂຄງການພູຄຳທຸກພູ ການກໍ່ສ້າງສາລາ ແລະ ໂຮງທຳ ແລະ ປະຕູໂຂງ ລວມທັງໝົດເປັນມູນຄ່າ 719,330,000 ກີບ. ຖືວ່າໃນການຜ່ານບົດສະຫຼຸບໃນການລາຍຈ່າຍການກໍ່ສ້າງຜ່ານມາ ກະສະແດງອອກໃຫ້ເຫັນຄືກັນເນາະ ຖືວ່າລວມມູນຄ່າທັງໝົດ ຖືວ່າຕົວເລກທີ່ວ່າບໍ່ໄດ້ລະອຽດເນາະ ກະເປັນມູນຄ່າເລື່ອງຂອງລາຍຮັບຈຳນວນໜຶ່ງ ເພື່ອຢູ່ໃນນັ້ນ ເພື່ອໃນການກໍ່ສ້າງສາລາໂຮງທຳ ຫຼືວ່າອາຮາມຂອງພວກເຮົາ ເພື່ອການຄ່ອນຂ້າງວ່າຍັງບໍ່ທັນສຳເລັດ ຍັງຈຳນວນໜຶ່ງເນາະ. ໃນການຜ່ານບົດສະຫຼຸບເນາະ ນີ້ກໍຖືວ່າຈົບເທົ່ານີ້ເນາະ. ອັນນີ້ກໍຂໍມອບຮັບການເປັນໄຊພອນທາງທ່ານສຳພັນ ວັດຖຸປັດໄຈ ພ້ອມທັງການປະກອບສ່ວນຈາກຍາດພີ່ນ້ອງບ້ານໃກ້ເຮືອນຄຽງ ຕ່າງເມືອງຕ່າງແຂວງ ແລະ ພາກລັດຂັ້ນເທິງ ຊາວແຂວງອຸດົມໄຊ ເວົ້າລວມໂດຍສະເພາະຊາວເມືອງວຽງທອງ ຂອງພວກເຮົາ ໄດ້ປະກອບສ່ວນສົມທົບທຶນໃນການກໍ່ສ້າງຕະຫຼອດໃນໄລຍະຜ່ານມາ ເຊິ່ງສາມາດສະຫຼຸບໄດ້ດັ່ງນີ້ ເພື່ອລາຍຮັບທີ່ໄດ້ມາຈາກຫຼາຍພາກສ່ວນໃນການກໍ່ສ້າງສາລາ ແລະ ໂຮງທຳ ແລະ ປະຕູໂຂງ ເປັນເງິນທີ່ວ່າ 692 ລ້ານ 92 ລ້ານ 110,000 ກີບ 110,000 ສອງ ເງິນໂດລາ 5 ໂດລາ ສາມ ເງິນບາດ 20,200 ບາດ ສີ່ ເງິນດົງ 22,000 ຫ້າ ເງິນຂາວ 4 ກີບ ຫົກ ສ້າງໂຮງທຳໜຶ່ງຄູ່ ລວມເປັນເວລາຖືວ່າ 3 ປີ 1 ເດືອນ. ໂອ້ 3 ປີ ຖືວ່າໄວເນາະ. ສອງ ສ້າງປະຕູໂຂງໄດ້ເລີ່ມແຕ່ວັນທີ 1 ເດືອນ 3 2025 ມາຮອດວັນທີ 29 ເດືອນ 3 2025 ຖືວ່າເປັນການສຳເລັດ. ບໍ່ແຕກ. ການກໍ່ສ້າງໃນເບື້ອງຕົ້ນແມ່ນ ພວກເຮົາໄດ້ລະດົມປັດໄຈຈາກຊາວບ້ານບອນຊາວ ແລະ ບ້ານໃກ້ຄຽງ ຕະຫຼອດຮອດພໍ່ຄ້າຊາວຂາຍ, ນັກທຸລະກິດຕ່າງເມືອງຕ່າງແຂວງ ໄດ້ເງິນຈຳນວນໜຶ່ງຈາກປັດໄຈໄລຍະການກໍ່ສ້າງ ຜ່ານມາຍັງໄດ້ອີງໃສ່ການຊີ້ນຳນຳພາ ແລະ ບຸນບາລະມີຂອງຍາທ່ານ ຄຳພອນ ໄຊຍະວົງ, ຍາທ່ານ ພອນພາອິນ ໄຊຍະວົງ ພ້ອມດ້ວຍຄະນະສົງເມືອງວຽງທອງ ແລະ ອຳນາດການປົກຄອງບ້ານ ພ້ອມດ້ວຍເຖົ້າແກ່ແນວໂຮມທຸກຄົນໄດ້ ໄຊຍະວົງ ທຸກຄອບຄົວ ສະຫຼຸບການກໍ່ສ້າງປະຕູໂຂງ ແລະ ທີ່ວັດສາຍນ້ຳໂຂງ ໄຊຍະວົງ ວັດບອນເຕົ່າ ເມືອງວຽງຄຳໄຊ ວັດບອນເຕົ່າກໍມີ 158 ຫຼັງຄາເຮືອນ ມີ 223 ຄອບຄົວ ມີສອງຊົນເຜົ່າ 158 ຄອບຄົວ ເຜົ່າລາວລຸ່ມ ແລະ ເຜົ່າມົ້ງ. ພວກເຮົາໃນນາມອຳນາດການປົກຄອງ ພ້ອມດ້ວຍເຖົ້າແກ່ແນວໂຮມ ແລະ ຂອບຄຸນຍາດໂຍມພາຍໃນບ້ານບອນເຕົ່າ ໄດ້ຮັບອະນຸຍາດຈາກອຳນາດການປົກຄອງຂັ້ນເທິງຂັ້ນເມືອງ ແລະ ຂະແໜງການທີ່ກ່ຽວຂ້ອງ ໃຫ້ກໍ່ສ້າງສາລາໂຮງທຳ ເຮືອນອາຮາມ ແລະ ປະຕູໂຂງ ທາງເຂົ້າວັດສາຍນ້ຳໂຂງ ໄຊພູວົງ ບ້ານບອນເຕົ່າ ເມືອງວຽງທອງ ແຂວງບໍລິຄຳໄຊ ຂຶ້ນໜຶ່ງຫຼັງ ແລະ ປະຕູໂຂງໃສ່ທາງເຂົ້າວັດ. ໃນການລະດົມທຶນຮອນປະກອບມີ ໜຶ່ງ ໃນການກໍ່ສ້າງເບື້ອງຕົ້ນ ໄດ້ເລີ່ມຕົ້ນກໍ່ສ້າງສາລາໂຮງທຳ ເຮືອນອາຮາມ ມາແຕ່ວັນທີ 3 ເດືອນ 3 2022 ກົງກັບມື້ ພ້ອມດ້ວຍພະສົງທຸກທ່ານອົງ ຂໍນ້ອມນະມັດສະການໃນພະຄຳພອນ ອິນທະໄຊຍະວົງ ໃນນາມ ອພສ ເມືອງວຽງທອງ ພ້ອມດ້ວຍຄະນະສົງສາທຸອົງ ແລະ ຂໍສະແດງຄວາມຮັກແພງມາຍັງຄະນະຂັ້ນເທິງ ພ້ອມດ້ວຍຂອບຄຸນຍາດໂຍມໃນນາມອຳນາດການຈັດຕັ້ງບ້ານ ໃນນາມຂ້າພະເຈົ້າ ຖານະອຳນາດການປົກຄອງ ໂດຍເຖົ້າແກ່ແນວໂຮມ ຂອບຄຸນຍາດໂຍມພາຍໃນວັດບອນເຕົ່າ ຂໍອະນຸຍາດຜ່ານບົດສະຫຼຸບໃນການກໍ່ສ້າງອາຮາມວັດສາຍນ້ຳໂຂງ ໄຊພູວົງ ບ້ານບອນເຕົ່າ ເມືອງວຽງທອງ ແຂວງບໍລິຄຳໄຊ. ຂໍອະນຸຍາດຜ່ານໃນການກໍ່ສ້າງ ສາຍນ້ຳໂຂງ ສາຍນ້ຳໂຂງນີ້ເນາະ ຢູ່ສາຍນ້ຳໂຂງ ສາຍນ້ຳໂຂງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາຖາວອນ ແຂວງບໍລິຄຳໄຊ ເມືອງວຽງທອງ ບ້ານບອນເຕົ່າ ທີ່ບອນເຕົ່າ ວັນທີ 29 ເດືອນ 3 2025. ບົດສະຫຼຸບ ຂ້າພະເຈົ້າໃນນາມຖານະອຳນາດການ